ລາຄາລົດ 20,000 ບາດ ທຸກຄົນຄິດວ່າພໍຊື້ບໍ່? ມາເບິ່ງລົດສະພາບນີ້ວ່າມັນຊິຂີ່ໄດ້ຫຼືບໍ່? ດຽວເຮົາມາລຸ້ນກັນເລີຍ. ມື້ນີ້ແມ່ນວັນທີ 14 ກຸມພາ ວັນວາເລັນທາຍ ວັນແຫ່ງຄວາມຮັກຂອງໃຜຫຼາຍໆຄົນ, ແຕ່ກໍປ່ອຍໃຫ້ເປັນວັນຂອງຄົນທີ່ມີຄູ່ກໍແລ້ວກັນ. ສ່ວນພວກເຮົາກໍອອກເດີນທາງມາເບິ່ງລົດໃຫ້ອ້າຍ, ເພາະວ່າອ້າຍຢາກໄດ້ລົດອີຕອກໄວ້ໃຊ້ງານ, ໄວ້ແກ່, ໄວ້ຫາມ, ໄວ້ແບກຫຼາຍຢ່າງ. ທີ່ສຳຄັນລາຄາຖືກ. ກໍໄດ້ເດີນທາງອອກຈາກບ້ານປະມານຊົ່ວໂມງໜຶ່ງ. ຫົນທາງກໍເປັນທາງດິນແດງ, ກໍບໍ່ໄດ້ງ່າຍ, ກໍບໍ່ໄດ້ຍາກ, ແຕ່ມັນເປັນຂີ້ຝຸ່ນຫຼາຍ. ບໍ່ຮູ້ວ່າອີກຈັກປີຈະໄດ້ມີທາງຍ່າງນຳເຂົາເນາະ. ຫວັງວ່າບໍ່ເກີນປີໜ້າລະມັ້ງ. ສ່ວນຍາມແລ້ງແບບນີ້ກໍພໍທ່ຽວຢູ່, ແຕ່ມັນຂໍ້ເສຍມີແຕ່ຂີ້ໄງ່. ຖ້າເປັນຍາມຝົນນີ້ຈະໄປຍາກກວ່ານີ້. ຫຼັງຈາກເດີນທາງມາຫຼາຍສິບກິໂລ ກໍມາຮອດບ້ານທີ່ວ່າເຂົາເຈົ້າຢາກຂາຍລົດ. ແຕ່ພໍມາເຫັນສະພາບລົດແລ້ວ ໂອ້ ຊິເມືອດີກວ່າບໍ່ ຫຼືວ່າຊິເບິ່ງຕໍ່? ເພາະວ່າເບິ່ງຕາມສະພາບລົດແລ້ວ ເຈົ້າຂອງໜ້າຈະບໍ່ໄດ້ໃຊ້ງານມາຫຼາຍປີແລ້ວ. ແຕ່ສະພາບກັບລາຄາເຮົາກໍຕຽມໃຈໄວ້ແລ້ວວ່າມັນຕ້ອງບໍ່ເປັນຄືເຮົາຄິດ, ແຕ່ມັນກໍເກີນຄາດຫຼາຍເຕີບ ເພາະວ່າໂຄງຮ່າງໂຕຖັງມີແຕ່ສະໜິມກິນເບິດ. ສ່ວນທາງໜ້າກໍຍັງດີເບິດຫຼາຍຢ່າງຢູ່, ບໍ່ວ່າຈະເປັນຢາງ, ພວງມາໄລ, ນັບແຕ່ຈັກ, ຈັກໂກເດັນໂບເດີ, ແຕ່ບໍ່ໄດ້ແຕ່ໂຕຖັງນີ້ໜັກຫຼາຍໂຕຖັງ. ຫຼັງຈາກທີ່ສັ່ງຊາກັນດົນເຕີບ, ໂທຖາມອ້າຍວ່າໄຫວບໍ່? ສຸດທ້າຍຕັດສິນໃຈແລ້ວວ່າບໍ່ໄຫວ, ເພາະວ່າມັນໜັກແຮງຫຼາຍ. ຖ້າຊື້ມາກໍຈະໄດ້ແປງຫຼາຍຢ່າງ. ຖ້າ 10,000 ຈະສູ້ຢູ່, ເພາະວ່າຢູ່ເຮືອນມີອີກຖັງໜຶ່ງ, ເພາະວ່າຖັງຢູ່ເຮືອນຍັງດີ ບໍ່ໄດ້ໃຊ້ງານ. ແຕ່ກໍລົມກັບເຈົ້າຂອງເພິ່ນວ່າບໍ່ໄດ້ 10,000 ບໍ່ໄດ້ ກໍເລີຍພາກັນກັບເນາະ. ຂໍຂອບໃຈເດີສຳລັບຕິດຕາມຄລິບ, ຢ່າລືມກົດໄລ ຄອມເມັນໃຫ້ເດີ.